ສະບາຍດີ, ຂ້າພະເຈົ້າຊື່ ຄຳສາຍ ສົມບູນທອງ, ເປັນຮອງຫົວໜ້າພະແນກກະສິກຳປ່າໄມ້ແຂວງວຽງຈັນ. ໃນນາມຮອງຫົວໜ້າຄະນະຊີ້ນຳໂຄງການສ້າງແຜນກິດຈະກຳພັດທະນາຊົນນະບົດ ເພື່ອສ້າງລາຍຮັບເຂດຊົນນະບົດຢູ່ພາກເໜືອ ພາກກາງຂອງ ສປປ ລາວ. ສຳລັບແຂວງວຽງຈັນພວກເຮົາໄດ້ອີງໃສ່ແຜນງານຂອງກະຊວງກະສິກຳປ່າໄມ້ ກ່ຽວກັບແຜນການຄ້ຳປະກັນສະບຽງອາຫານ ແລະກະແຜນການຜະລິດເປັນສິນຄ້າ ປະສານສົມທົບກັບແນວຄິດພັດທະນາບ້ານໃໝ່ ເຊມາອຸນດົງ ຂອງ ສ ເກົາຫຼີ. ພວກເຮົາໄດ້ປະສົມປະສານແນວຄິດນີ້ເພື່ອສ້າງຕັ້ງສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດຂຶ້ນຢູ່ແຂວງວຽງຈັນ, ໄດ້ມີການຮ່ວມໄມ້ຮ່ວມມືທາງດ້ານເຕັກນິກ, ທາງດ້ານທຶນຮອນຈາກ ສ ເກົາຫຼີ, ຕາງໜ້າໂດຍອົງການຮ່ວມມືສາກົນ ສ ເກົາຫຼີ ປະຈຳ ສປປ ລາວ ຫຼື ເອີ້ນວ່າ ກອຍກາ ໃນຈຳນວນງົບປະມານແມ່ນ 600,000 ໂດລາສະຫະລັດອາເມລິກາ. ພວກເຮົາໄດ້ຈັດຕັ້ງປະຕິບັດສ້າງສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ ຢູ່ບ້ານປາກແຈ້ງ ເມືອງວຽງຄຳ ແຂວງວຽງຈັນ ແລະ ພວກເຮົາໄດ້ປັບປຸງສະຖານີເຄືອຂ່າຍສອງສະຖານີ, ສະຖານີທີ 1 ຢູ່ເມືອງກາສີ ເອີ້ນວ່າ ສະຖານີບໍລິການເຕັກນິກກະສິກຳເມືອງກາສີ ແລະ ສະຖານີທີ 2 ຢູ່ເມືອງແມດ ເອີ້ນວ່າສະຖານີບໍລິການເຕັກນິກກະສິກຳເມືອງແມດ. ໃນການຮ່ວມມືສ້າງຕັ້ງສູນສົ່ງເສີມກະສິກຳຢູ່ແຂວງວຽງຈັນ, ພວກເຮົາໄດ້ຮັບການສະໜັບສະໜູນຊ່ວຍເຫຼືອທາງດ້ານວັດຖຸອຸປະກອນຈາກກອຍກາ. ໜຶ່ງ ມີຫ້ອງການສູນສົ່ງເສີມກະສິກຳຢູ່ຂັ້ນແຂວງ, ມີຫ້ອງການສາມຫ້ອງ, ຫ້ອງນອນແປດຫ້ອງ, ຫ້ອງປະຊຸມສອງຫ້ອງ, ຫ້ອງຝຶກອົບຮົມ ແລ້ວກະຫ້ອງຮັບໃຊ້ຕ່າງໆຢູ່ໃນສູນ, ແລ້ວກະມີວັດຖຸອຸປະກອນ ລົດໄຖນາຢູ່ເມືອງກາສີໜຶ່ງຄັນ, ຢູ່ເມືອງແມດໜຶ່ງຄັນ. ແລ້ວອຸປະກອນກ່ຽວກັບການທຳການຜະລິດ ມີເຮືອນຮົ່ມ ຢູ່ກາສີສອງເຮືອນຮົ່ມ ແລະ ຄອກໄກ່ໜຶ່ງຄອກ ແລະ ຢູ່ກາສີກະໜຶ່ງຄອກ ຢູ່ເມືອງແມດກະໜຶ່ງຄອກ. ສູນສົ່ງເສີມກະສິກຳພັດທະນາຊົນນະບົດຂອງແຂວງເຮົານີ້ ແມ່ນມີ 14 ຫຼັງເຮືອນຮົ່ມ ແລ້ວກະລະບົບນ້ຳຮັບໃຊ້ໃນສູນຄົບຖ້ວນ, ໄຟຟ້າພາຍໃນ, ລະບົບແອເຢັນ ແລ້ວກະເຄື່ອງສຽງທີ່ຮັບໃຊ້ໃນການຝຶກອົບຮົມວິຊາການ. ສູນພວກເຮົາໄດ້ສ້າງຕັ້ງຂຶ້ນແລ້ວ ແລະ ມີສາຂາສອງສາຂາຢູ່ເມືອງກາສີ ແລະ ເມືອງແມດ. ໃນສອງສາຂາ ແລະ ກັບສູນນີ້ ພວກເຮົາຈະມີການປະສານສົມທົບກັນໃນດ້ານການສົ່ງເສີມກະສິກຳ ແລະ ພັດທະນາຊົນນະບົດ ເພື່ອເປັນບ່ອນໃນການຝຶກອົບຮົມ ແລະ ກະບ່ອນຜັນຂະຫຍາຍວຽກງານກະສິກຳ ສ້າງລາຍຮັບໃຫ້ແກ່ປະຊາຊົນ. ທຳອິດກໍແມ່ນຢູ່ພາຍໃນສີ່ບ້ານເປົ້າໝາຍຂອງສູນນີ້ກ່ອນ ແລະ ຫຼັງຈາກນັ້ນພວກເຮົາຈະຂະຫຍາຍອອກໄປເປັນລຳດັບຕາມແຜນປີຂອງສູນເນາະ. ຢູ່ໃນນັ້ນພວກເຮົາເລັ່ງໃສ່ການຄ້ຳປະກັນສະບຽງອາຫານທີ່ປອດໄພ ແລະ ສະອາດ. ຍົກຕົວຢ່າງຄືພວກເຮົາສຸມໃສ່ການຜະລິດຜັກ ແລ້ວກໍຜະລິດແນວພັນຜັກ, ຜະລິດເບ້ຍໄມ້ໃຫ້ມາກ, ຜະລິດລູກໄກ່, ລູກເປັດ ຈະເປັນສະບຽງອາຫານໃຫ້ແກ່ປະຊາຊົນໃນຊີວິດປະຈຳວັນ. ເມື່ອພວກເຮົາເຮັດໄດ້ຫຼາຍແລ້ວ ພວກເຮົາຈະສົ່ງອອກໄປຕະຫຼາດເປັນສິນຄ້າເນາະ. ອັນນັ້ນແມ່ນພວກເຮົາໄດ້ຄາດຫວັງໄວ້. ໄລຍະເລີ່ມຕົ້ນນີ້ ພວກເຮົາຊິໄດ້ຝຶກອົບຮົມວິຊາການປູກຜັກສະອາດ ແມ່ນການນຳໃຊ້ເຕັກນິກກະສິກຳທີ່ດີ ຫຼືວ່າ GAP ໃຫ້ແກ່ບັນດາພະນັກງານຢູ່ໃນສູນ ແລະ ພະນັກງານຢູ່ເຄືອຂ່າຍຂອງສະຖານີ ເພື່ອເປັນແບບຢ່າງຜັນຂະຫຍາຍໃຫ້ແກ່ປະຊາຊົນຢູ່ບ້ານເປົ້າໝາຍຂອງໂຄງການເທື່ອລະກ້າວ. ບ້ານເປົ້າໝາຍຂອງແຂວງວຽງຈັນທີ່ໄດ້ຮ່ວມມືກັບອົງການກອຍກາ ມີສີ່ບ້ານ, ສອງບ້ານຢູ່ເມືອງກາສີ ແລະ ສອງບ້ານຢູ່ເມືອງແມດ. ຢູ່ເມືອງກາສີແມ່ນບ້ານໂພນສີດາ ແລະ ບ້ານນາຊາຍຂາວ. ຢູ່ເມືອງແມດແມ່ນບ້ານເມືອງຂີ້ ແລະ ບ້ານນ້ຳແຜນ. ສະຖານີບໍລິການເຕັກນິກກະສິກຳຢູ່ເມືອງ ຈະເປັນເຄືອຂ່າຍຂອງສູນສົ່ງເສີມກະສິກຳນີ້ ເພື່ອນຳເອົາເຕັກນິກວິຊາການຫັ້ນລົງໄປສູ່ປະຊາຊົນໂດຍກົງ, ຊິເປັນບ່ອນຝຶກອົບຮົມໃຫ້ປະຊາຊົນຜູ້ທີ່ສົນໃຈຢູ່ໃນບ້ານເປົ້າໝາຍຂອງໂຄງການ ຄືຢູ່ບ້ານໂພນສີດາ ແລະ ບ້ານນາຊາຍຂາວ ໄດ້ນຳເອົາເຕັກນິກຈາກສະຖານີບໍລິການເຕັກນິກກະສິກຳຢູ່ເມືອງກາສີ ແລະ ສຳລັບຢູ່ເມືອງແມດກໍແມ່ນໄດ້ບ້ານນ້ຳແຜນ ແລະ ບ້ານເມືອງຂີ້ ມາຝຶກອົບຮົມຢູ່ສະຖານີ ບໍລິການເຕັກນິກກະສິກຳຢູ່ເມືອງຄີເນາະ. ຫຼັງຈາກນັ້ນປະຊາຊົນນຳໃຊ້ເຕັກນິກຢູ່ສູນຫັ້ນແຜ່ຫຼາຍໄປແລ້ວ, ປະຊາຊົນອ້ອມຂ້າງທີ່ບໍ່ແມ່ນບ້ານເປົ້າໝາຍກໍສາມາດເຂົ້າມາເອົາບົດຮຽນ ແລ້ວກໍຜັນຂະຫຍາຍອອກໄປຫຼາຍບ້ານຂຶ້ນ, ຫຼາຍບ້ານຂຶ້ນ. ເມື່ອໄດ້ຮັບເຕັກນິກວິຊາການອັນນີ້ແລ້ວ ຈະເຮັດໃຫ້ການຜະລິດຜັກ ໄມ້ໃຫ້ໝາກຂອງຊາວກະສິກອນຢູ່ບ້ານດັ່ງກ່າວນັ້ນ ຈະເປັນການສ້າງລາຍຮັບໃຫ້ຄອບຄົວຫັ້ນມີຢູ່ມີກິນ ແລະ ສາມາດຂາຍຜົນຜະລິດຜັກ, ຂາຍເປັດ, ຂາຍໄກ່ ໄດ້ເງິນຫຼາຍຂຶ້ນ, ຊິປັບປຸງຊີວິດການເປັນຢູ່ຂອງເຂົາເຈົ້າ, ສາມາດກຸ້ມຕົນເອງໄດ້ໃນອະນາຄົດ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ຮູ້ບຸນຄຸນຕໍ່ອົງການຮ່ວມມືສາກົນ ສ ເກົາຫຼີ, ກໍຄືອົງການກອຍກ້າ ແລະ ກໍຝາກຄວາມຊົມເຊີຍຍ້ອງຍໍສັນລະເສີນໄປຍັງລັດຖະບານ ສ ເກົາຫຼີ, ກໍຄືປະຊາຊົນເກົາຫຼີ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າໃຫ້ແກ່ແຂວງວຽງຈັນ, ກໍຄືສອງເມືອງຢູ່ແຂວງວຽງຈັນທີ່ໄດ້ຮັບຜົນປະໂຫຍດໂດຍກົງ. ຕາງໜ້າໃຫ້ປະຊາຊົນສີ່ບ້ານຂໍຂອບອົກຂອບໃຈ. ຫວັງວ່າພວກເຮົາຈະໄດ້ຊົມໃຊ້ຜົນການຮ່ວມມືອັນນີ້ໃຫ້ແຕກດອກອອກຜົນຍິ່ງຂຶ້ນໄປເລື້ອຍໆ. ຂອບໃຈຫຼາຍໆ.